ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ເຮົາຊິມາປູກຕົ້ນມ່ວງເນາະ. ມື້ນີ້ກໍວັນທີ 2 ທີ 3 ເນາະ, ວັນປູກຕົ້ນໄມ້ແຫ່ງຊາດ. ເຮົາກໍຊິໄດ້ເອົາຕົ້ນມ່ວງນີ້ແຫຼະໄປປູກ, ບໍ່ຫຼາຍດອກ ປະມານ 100 ປາຍຕົ້ນ. ຕອນນີ້ເຮົາກໍຂົນລົງມາແລ້ວເນາະ. ເນື້ອທີ່ດິນທີ່ຈະປູກກໍ ໂອ້ ຫຼາຍເຕີບ. ມັນເປັນດິນສວນ ຕິດແຄມຂອງເນາະ. ມື້ນີ້ກໍມີ ອ້າຍສະຫວັດດີ ທີມງານເກົ່າ ຖາມເກົ່າເຈົ້າເດີມ. ສະບາຍດີ ເປັນຈັ່ງໃດ ສູ້ບໍ່ອ້າຍ? ເພິ່ນວ່າສູ້ໆເນາະ ເພິ່ນວ່າເນາະ. ບໍ່ແມ່ນແລ້ວ ກັບທີມງານເກົ່າຫັ້ນລະ ເຈົ້າເກົ່າເຈົ້າເດີມ. ເພີ່ມເຕີມຄືພໍ່ໃຫຍ່ນີ້ມາຜູ້ໜຶ່ງ. ວ່າຈັ່ງໃດ? ນີ້ຕົ້ນມ່ວງເຮົາຍ້າຍສະຢູ່ແຖວທາງເນາະ ເພາະວ່າເຮົາເອົາລົງມາເມື່ອກີ້ນີ້ ແຕ່ເຮົາກໍບໍ່ໄດ້ຖ່າຍໃຫ້ເບິ່ງດອກ ເປັນຊ່ວງເປັນຕອນໄປ. ຕອນປູກກໍບໍ່ໄດ້ຖ່າຍດອກ ຕອນຖ່າຍກໍບໍ່ໄດ້ປູກ. ທ້າຍຄລິບນີ້ກໍບໍ່ມີຫຍັງຫຼາຍເນາະ ບາດນີ້ມີແຕ່ບອກວ່າຊິກັບແລ້ວເດີ. ນີ້ແຫຼະຜົນງານທີ່ເຮົາປູກເນາະ ນີ້ທາງຫຼັງຂອງຂ້ອຍເອງ. ເບິ່ງເອົາເດີ ຮັບຊາບນີ້. ບາດນີ້ຊິໄດ້ກັບກ່ອນແລ້ວ ບາຍບາຍ ກັບກ່ອນ ບາຍບາຍ. ຂໍຈົບພຽງເທົ່ານີ້ເດີ.